ລິບນີ້ຊິມາລວມຄ່າໃຊ້ຈ່າຍທັງໝົດທີ່ໄດ້ຈອງທຣິບລົດໄຟຂະບວນນຳທ່ຽວຈາກຫົວລຳໂພງໄປຮອດສວນສົນປະຕິພັດ ແລ້ວກໍໄດ້ແວ່ເຈດີນະຄອນປະຖົມ ຈອດຢູ່ບ່ອນນັ້ນ 40 ນາທີ ມາລວມຄ່າໃຊ້ຈ່າຍທັງໝົດກັນວ່າທຣິບນີ້ຊິໝົດໄປເທົ່າໃດ. ເລີ່ມຕົ້ນດ້ວຍການເດີນທາງຈາກຫ້ອງມາຫົວລຳໂພງ ຊຶ່ງໝູ່ມາສົ່ງເດີ ບໍ່ໄດ້ເສຍຈັກບາດເລີຍ. ຈາກນັ້ນກໍຄືມາຂຶ້ນລົດໄຟທີ່ເຮົາໄດ້ຈອງທຣິບໄວ້ ແລ້ວກໍເອົາຕົ໋ວໃຫ້ເຈົ້າໜ້າທີ່ເບິ່ງ ແລ້ວກໍໄປຫາບ່ອນນັ່ງເຈົ້າຂອງ ແລະ ຢາກບອກທຸກຄົນວ່າໃຫ້ມາເຜື່ອເວລານຳເດີ ເພາະວ່າລົດໄຟເພິ່ນຈະອອກຕົງເວລາແຮງ. ແລະ ຕອນນີ້ກໍແມ່ນຮອດເຈດີນະຄອນປະຖົມແລ້ວ ແລ້ວເຮົາກໍຈະໄປຍ່າງຫາຊື້ຂອງກິນກັນເດີ ເພາະວ່າຢູ່ນີ້ເພິ່ນຈອດໃຫ້ດົນເຕີບແຮງ ແລ້ວເຮົາກໍຈະໄປແວ່ໄຫວ້ເຈດີນະຄອນປະຖົມກ່ອນ ເພາະວ່າດົນໆຈະໄດ້ມາເທື່ອ. ຫຼັງຈາກນັ້ນກໍມາຫາຫຍັງກິນເນາະ ຊຶ່ງເຮົາກໍກິນເປັນໄກ່ທອດເດີ. ທັງໝົດນີ້ກໍຄືໝົດໄປຢູ່ທີ່ 80 ບາດ ສອງຄົນເດີ ແລ້ວກໍມາຊື້ລູກຊີ້ນຢູ່ຮ້ານນີ້ ແລ້ວກໍໄດ້ນ້ຳມາຄົນລະແກ້ວ 60 ບາດ ເພາະວ່າແກ້ວລະ 30 ບາດ. ຈາກນັ້ນກໍຄືພາກັນຍ່າງຂຶ້ນລົດ ເພາະວ່າໝົດເວລາແລ້ວ. ໃນລະຫວ່າງທາງເຈົ້າໜ້າທີ່ເພິ່ນກໍຄືຈະເອົາອາຫານທີ່ຈະໃຫ້ເຮົາສັ່ງກິນຕອນແລງເດີ ເພາະວ່າຕອນແລງນີ້ກໍຄືຈະກັບປະມານ 4 ໂມງເນາະ ກວ່າຈະຮອດກະເກືອບທຸ່ມເລີຍແຫຼະ ແລ້ວກໍຕ້ອງກິນເຂົ້າກ່ອນ. ສ່ວນເຂົ້າທ່ຽງເຮົາກໍຕ້ອງຊື້ກິນຢູ່ນີ້ຢູ່ແລ້ວເນາະ. ແລະ ຕອນນີ້ກໍແມ່ນຮອດສວນສົນປະຕິພັດແລ້ວເນາະ. ຈາກນັ້ນເຮົາກໍຄືຈະເຂົ້າໄປປ່ຽນຊຸດເດີ ຄ່າປ່ຽນຊຸດຢູ່ຫ້ອງນ້ຳຄົນລະ 5 ບາດ. ໄປປ່ຽນມາຖ່າຍຮູບ ບອກເລີຍວ່າພົກຊຸດມາຫຼາຍແຮງ ແຕ່ກໍຍັງໃສ່ບໍ່ໝົດ. ພໍຖ່າຍຮູບໝົດແລ້ວກໍຄືຫິວເຂົ້າ ກໍມາກິນເຂົ້າກັບໄກ່ທອດຫັ້ນແຫຼະ ເພາະວ່າມື້ເຊົ້າບໍ່ໄດ້ກິນ ບໍ່ຫິວຫັ້ນນາ. ພໍກິນເຂົ້າອີ່ມແລ້ວ ເວລາກໍຄືຈັ່ງວ່າເຫຼືອຫຼາຍເນາະ ກໍເລີຍໄປປ່ຽນຊຸດທີສອງມາ ຊຶ່ງຊຸດນີ້ກໍຄືໄດ້ຮູບມາຫຼາຍແຮງອີກຄືເກົ່າ ແລ້ວກໍຫຼິ້ນນ້ຳນຳ. ພໍຫຼິ້ນໝົດແລ້ວກໍຄືໄປຫາອາບນ້ຳປ່ຽນຊຸດ ຄ່າເຂົ້າຫ້ອງນ້ຳກໍຈະຢູ່ທີ່ 25 ບາດນະ ຖ້າຈື່ບໍ່ຜິດ. ແລ້ວກໍມາຫາຫຍັງກິນຢູ່ຕະຫຼາດເນາະ ຂອງກິນຫຼາຍແຮງ ບອກເລີຍວ່າສຸດໆເລີຍແຫຼະ. ແຕ່ວ່າຂ້ອຍໄດ້ນ້ຳມາໜຶ່ງແກ້ວເນາະ ແກ້ວລະ 35 ບາດນີ້ແຫຼະ ແລ້ວກໍໄດ້ເຂົ້າຜັດ ຊຶ່ງຕອນນີ້ເຮົາກໍຄືສັ່ງໄວ້ນຳທຣິບທີ່ເພິ່ນນຳທ່ຽວແລ້ວເດີ ກໍຄື 65 ບາດ ແລ້ວກໍນ້ຳໜຶ່ງຂວດ 10 ບາດເນາະ. ທີນີ້ກໍຄືໝົດໄປທັງໝົດປະມານເທົ່ານີ້ເລີຍ. ຕອນກັບກໍໝູ່ມາຮັບຄືເກົ່າ ບໍ່ໄດ້ເສຍເງິນຄ່າລົດກັບ.